ໃຜທີ່ຊື້ KC12 ແລ້ວງົງໆກັບການໃຊ້ງານ, ດຽວເຮົາຈະມາບອກວິທີໃຊ້ງານແບບຄ່າວໆ ລວບລັດງ່າຍໆ. ມາເລີ່ມກັນເລີຍ. KC12 ຈະມີຢູ່ສາມ Channel, Channel A, Channel B ແລະ Channel C ຈະເປັນ Channel ທີ່ໄວ້ສຳລັບເປັນ Bluetooth. ສາມາດໃຊ້ຢູ່ສອງວິທີ. ວິທີທີໜຶ່ງກໍຄື ກົດປຸ່ມທີ່ປຸ່ມ Bluetooth ໜຶ່ງບາດ ແລ້ວກົດ Bluetooth ຊ້ຳອີກ 3 ວິນາທີ ຈົນກວ່າໄຟສີຟ້າຈະກະພິບ ແລ້ວ Bluetooth ຈະຂຶ້ນມາແບບໂອໂຕ້ເລີຍ. ຖ້າເຊື່ອມຕໍ່ສຳເລັດແລ້ວ, ເຮົາແນະນຳປັບເກນມາທີ່ 0 dB ຫຼື 12 ໂມງນັ້ນເອງ. ວິທີທີສອງກໍຄື ກົດມາທີ່ປຸ່ມ Bluetooth ແລ້ວຈະຢູ່ສະຖານະ Bluetooth. ເຮົາເລື່ອນລົງມາທີ່ Status ແລ້ວກົດ Enter ຄຳວ່າ Pair ແລ້ວສະຖານະຈະຂຶ້ນຄຳວ່າ Searching ແລ້ວ Bluetooth ຈະຂຶ້ນມາທີ່ Bluetooth device ຂອງໂທລະສັບທ່ານ ທຳການ Connect ໄດ້ເລີຍ. ເມື່ອ Connect ແລ້ວ ໄຟສະຖານະຈະຄ້າງທີ່ Bluetooth ແລ້ວກໍເລັ່ງເກນຂຶ້ນມາທີ່ 12 ໂມງ ຫຼື 0 dB ຕາມປົກກະຕິ ແລ້ວກໍໃຊ້ງານໄດ້ເລີຍ. ຕໍ່ໄປເຮົາຈະມາອະທິບາຍກ່ຽວກັບຊ່ອງທີໜຶ່ງ ແລະ ສອງ ຫຼືວ່າ A ແລະ B ນັ້ນເອງ. ຊ່ອງທີໜຶ່ງແມ່ນສາມາດເຊື່ອມຕໍ່ບໍ່ວ່າຈະເປັນໄມ High C ຫຼືວ່າກີຕາທີ່ມີ Impedance ສູງ. ວິທີເປີດສະຖານະການໃຊ້ງານໄມແມ່ນເຂົ້າມາທີ່ຄຳວ່າ Line. ໂດຍປົກກະຕິແລ້ວເປີດເຄື່ອງຈະເປັນສະຖານະຄຳວ່າ Line. ເລື່ອນປຸ່ມທາງກາງຂຶ້ນມາທີ່ A ແລ້ວກົດ Enter ເຂົ້າໄປ. ເຮົາຈະສາມາດປ່ຽນສະຖານະຂອງ A ໄດ້ ບໍ່ວ່າຈະເປັນໄມ ຫຼືວ່າ High C. ກໍລະນີເຮົາຢາກໃຊ້ໄມ ແມ່ນແນະນຳເລື່ອນລົງມາທີ່ໄມ ແລ້ວກົດ Enter. ເຄື່ອງຈະຢືນຢັນກັບເຮົາອີກຄັ້ງໜຶ່ງວ່າຈະເປີດໃຊ້ຫຼືບໍ່ໃຊ້. ເຮົາແມ່ນເປີດໃຊ້ແມ່ນກົດໄປທີ່ Yes ແລ້ວໄຟສະຖານະສີສົ້ມຈະເປີດຂຶ້ນ. ເຮົາສາມາດສຽບໄມຄາດິອອຍ ຫຼືວ່າໄມລອຍປົກກະຕິເຂົ້າໄດ້ເລີຍ. ກໍລະນີເຮົາເປີດໃຊ້ແລ້ວ ເຮົາກໍຕັ້ງເກນຕາມທີ່ເຮົາຕ້ອງການໄດ້ເລີຍ. ເຊັກ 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 ທົດສອບ ໜຶ່ງ ສອງ. ເຮົາສາມາດຕັ້ງເກນ ຫຼືວ່າຄວາມເພິ່ງພໍໃຈຕາມສຽງທີ່ເຮົາໃຊ້ງານໄດ້ເລີຍ. ກໍລະນີທີ່ເຮົາຕັ້ງເກນແຮງເກີນໄປ ລຳໂພງຈະເກີດການຫອນ. ກໍລະນີທີ່ທ່ານໃຊ້ສັນຍານ Input Line ສຽງຈະບໍ່ອອກ ຫຼືວ່າເລັ່ງສຸດ ຈະອອກໜ້ອຍດຽວ ຫຼືວ່າເລັ່ງມາຫຼາຍຈຶ່ງອອກເນາະ. ເຮົາແນະນຳໃຊ້ທີ່ສະຖານະສັນຍານໄມດີກວ່າ. ຕໍ່ໄປ High C. High C ແມ່ນໃຊ້ສະເພາະສຳລັບຄີບອດ ຫຼື ກີຕາ. ຊ່ອງ A ມີ Preset ໃຫ້ເນາະ. ເລີ່ມຕົ້ນຈະມີ Default Preset Vocal Low Dynamic Hand Mic Lavalier Mic ເນາະ Head Mic Preset ກີຕາ. ດຽວເຮົາຈະມາລອງໃຊ້ Preset ຂອງ Low Dynamic ເບິ່ງເນາະ ວ່າສຽງມັນຈະປະມານໃດ. ເຊັກ ທົດສອບ ໜຶ່ງ ສອງ. ສັງເກດເບິ່ງວ່າສຽງເຮົາຈະມີມິຕິຂຶ້ນເນາະ, ບໍ່ວ່າຈະເປັນສຽງ Low ທີ່ຫາຍໄປ, ເຮົາໃສ່ Preset ເຂົ້າໄປປຶບ ສຽງເຮົາຈະມີຄວາມເປັນທຳມະຊາດ ຫຼືວ່າຄວາມຊັດເຈນເພີ່ມຂຶ້ນ. ອັນນີ້ຈະເປັນ Preset ຂອງ Vocal Low Dynamic ເນາະ. ຖັດລົງມາຈະເປັນໝວດຕັ້ງ Effect Reverb. Reverb ເຮົາສາມາດປິດ ຫຼືວ່າເອົາເຂົ້າມາ Effect ໃໝ່ໄດ້ເນາະ ໂດຍການກົດທີ່ Enter ແລ້ວມາເລືອກທີ່ Reverb Out ຫຼື In. ຕອນນີ້ແມ່ນສະຖານະ Out ກໍຄືບໍ່ມີ Reverb ສ່ວນ In ຈະເອົາ Reverb ເຂົ້າມາໃນ Channel. ເຮົາກົດທີ່ In ແລ້ວມາເລືອກຂະໜາດຄວາມຫຼາຍຂອງ Reverb ໄດ້ເນາະ. ສູງສຸດແມ່ນ 30 ເນາະ. ເຮົາຈະໃສ່ໃຫ້ມັນມີປາຍຫາງສຽງໜ້ອຍໜຶ່ງ ເອົາປະມານ 15 ກໍພໍ. ກົດ Yes ແລ້ວເຮົາສາມາດເລືອກຂະໜາດຂອງ Reverb ໄດ້ເນາະ ວ່າຈະເປັນຫ້ອງຂະໜາດນ້ອຍ, ຂະໜາດກາງ ຫຼືວ່າຂະໜາດໃຫຍ່. ຈະມາທົດສອບໃຫ້ເບິ່ງ. ເຮົາຈະເລືອກມາຂະໜາດໃຫຍ່. ເຊັກ ທົດສອບ ໜຶ່ງ ສອງ. ສຽງຂອງ Reverb ກໍຈະມີຄວາມກວ້າງ ແລະກະຍາວຂຶ້ນ. ມາລອງທົດສອບທີ່ຂະໜາດນ້ອຍ. ເຊັກ ທົດສອບ. ຫາງສຽງຂອງ Reverb ຈະສັ້ນເນາະ ແລະກະກະຊັບຂຶ້ນ. ໂຕນີ້ທ່ານສາມາດປັບແຕ່ງໄດ້ຕາມຕ້ອງການໄດ້ເລີຍ. ສ່ວນຖ້າເຮົາບໍ່ໃຊ້ Reverb ແລ້ວ ກໍພຽງແຄ່ປິດເຂົ້າໄປເນາະ ຄຳວ່າ Out. ຖັດລົງມາຈະເປັນ Sub Level ເນາະ. ເຮົາສາມາດເລືອກຄວາມດັງ, ຄວາມແຮງ, ຄາແຣັກເຕີສຽງຂອງເບສໄດ້. QSC KC12 ໃຫ້ມາຈະມີ Deep Mode ແລ້ວກະ Boost ແລ້ວກະ Balance. Deep Mode ຈະໃຫ້ເບສທີ່ນຸ້ມເລິກ, ສ່ວນ Boost ຈະໃຫ້ເບສທີ່ Punch ຫຼືວ່າຄວາມແຮງເພີ່ມຂຶ້ນເນາະ ແລ້ວກະ Mode Balance. ສ່ວນຖັດລົງມາຈະເປັນການຫຼຸດຜ່ອນເບສ ຫຼືວ່າປິດ Sub ອອກເລີຍກໍໄດ້ ເປັນ Mode Sub Out. ສ່ວນ Contour ຄ້າຍໆເປັນ DSP ໃນໂຕ. Contour ຈະມີດ້ວຍກັນຢູ່ສີ່ໂໝດ. ໜຶ່ງ ກໍຄື Dance ຈະໃຫ້ເບສທີ່ເພີ່ມຂຶ້ນມາ. ສອງ Mode Live ເປັນໂໝດງານໂຟກຊອງ ຫຼືງານໃຊ້ເຄື່ອງດົນຕີສົດ. ແລ້ວກໍ Mode Cinema ເປັນໂໝດເບິ່ງໜັງ ແລ້ວກໍໂໝດປົກກະຕິເປັນ Default. ຖັດລົງມາຈະເປັນໂໝດປັບແຕ່ງ EQ. EQ ທີ່ໃຫ້ມາຈະມີສາມຊ່ວງ ກໍຄືມີ High, Mid ແມ່ນສາມາດປັບແຕ່ງໄດ້ອິດສະຫຼະ ເລືອກຄວາມຖີ່ໄດ້ ແລ້ວກໍ Low. ແລະໝົດໄປແລ້ວກັບການແນະນຳໃຊ້ງານ KC12. ໃຜທີ່ຍັງບໍ່ເຂົ້າໃຈໃນຟັງຊັນໃດ ກໍສາມາດທັກເຂົ້າມາທີ່ iCenter Pro Sound ຂອງເຮົາໄດ້ເລີຍ.